ສະບາຍດີທຸກຄົນ, ອັນນີ້ກໍຄືຈະເປັນນາຍບ່ອນທີ່ຂ້າມນ້ຳເນາະ ຢູ່ບ້ານລະແວນະ ລະແວ ບ້ານລະແວເນາະ ທີ່ໄປກິນດອງນາງຕູນ ລູກຂອງປ້າເນາະ ລູກຂອງປ້າ ທີ່ໄປກິນດອງໃນມື້ວັນທີ 23 ເນາະ ໃນມື້ວັນທີ 23 ທີ່ຂ້າພະເຈົ້າຖ່າຍໄວ້ເນາະ ໃຫ້ທຸກຄົນໄດ້ເຫັນວ່າພິທີໃນການໄປເນາະ ໂອ້ໂຫ ໃນການໄປກໍຄືປົກກະຕິກໍໃສ່ຊຸດທຳມະດາເດີທຸກຄົນເດີ ທັງພວກເຮົາກໍຈະມັກໃສ່ຊຸດທຳມະດາເນາະ ບໍ່ໄດ້ໃສ່ຊຸດແບບທາງລາວລຸ່ມນະ ເປັນຊຸດໃນການພິທີພິທຽນ ມັນບໍ່ແມ່ນເດີທຸກຄົນເດີ ໃສ່ແບບບ້ານໆເນາະ. ອັນນີ້ກໍຄືໃນບ່ອນທີ່ໄປເນາະນະ ວ່າໃນລະຫວ່າງທີ່ພວກເຮົາຂ້າມນ້ຳເນາະ ເສັ້ນທາງກໍທຸລະກັນດານເນາະ ເປັນເສັ້ນທາງທີ່ບໍ່ຄ່ອຍໂອເຄປານໃດ ລົດໃຫຍ່ມັນຈະໄປມັນກໍຍາກໜ້ອຍໜຶ່ງເນາະ ມັນຕ້ອງໃຊ້ໃນການທີ່ໄປວ່າ ມັນຕ້ອງໃຊ້ເວລາແດ່ໜ້ອຍໜຶ່ງນະ ມັນຍາກແດ່. ອັນນີ້ຄືເສັ້ນທາງທີ່ພວກເຮົາໄປໃນມື້ນັ້ນເນາະ ຈະມີທາງພໍ່ເຖົ້າເຂົາໄປຮັບເນາະ ແລະ ອັນນີ້ກໍຄືໃນໝູ່ບ້ານເນາະ ໃນໝູ່ບ້ານ ໃນເຮືອນຂອງນ້ອງສາວເມືອເນາະ ນ້ອງສາວຂອງລູກປ້າເນາະເມືອ. ອັນນີ້ກໍຄືພວກເຮົານະ ທີມງານພວກເຮົາທີ່ລົງ ທີ່ຫາກະຮອດເນາະ ຫາກະຮອດລົງຈາກລົດຈັກເນາະ ຜູ້ທີ່ຫົວລ້ານໆ ກໍຄືພໍ່ຂອງຂ້າພະເຈົ້າເອງເນາະ ພໍ່ຂອງຂ້າພະເຈົ້າເອງທີ່ໄປນຳນະ ຈະເປັນຜູ້ທີ່ຈະເວົ້າຄວາມເນາະ ກໍຄືເຮົາຕ້ອງມີການເວົ້າກັນເນາະ ໃຫ້ມັນຖືກຕ້ອງປອງດອງຕາມຮີດຄອງປະເພນີ ລະຫວ່າງເຜົ່າປະໂກະກັບເຜົ່າຕະກະຕ່າງເນາະ. ອັນນີ້ກໍຄືຈະເປັນໝູ່ບ້ານລະແວທາງເມືອງຕາໂອ້ຍເນາະ ເປັນເຜົ່າປະໂກະເດີທຸກຄົນເດີ. ອັນນີ້ກໍຄືຈະເປັນໃນບ່ອນບ້ານຂອງເຂົາເຈົ້ານັ້ນເອງ. ອັນນີ້ກໍຄືໃນເຮືອນເນາະ ເຮືອນຂອງນ້າບ່າວ ເຈົ້າສາວເນາະ ເຈົ້າຊາຍເນາະ ບໍ່ແມ່ນເຈົ້າສາວເນາະ ເຈົ້າທາງຝ່າຍຊາຍເນາະ ກໍຄືເຈົ້າບ່າວນັ້ນເອງເນາະ ບໍ່ແມ່ນເຈົ້າຊາຍເນາະ ເຈົ້າບ່າວ. ອັນນີ້ກໍຄືບ່ອນທີ່ເຂົາເຈົ້າແຕ່ງກິນນະ ບ່ອນເຂົາເຈົ້າແຕ່ງກິນ ແຕ່ວ່າໜ້າເສຍດາຍທີ່ຂ້າພະເຈົ້າບໍ່ໄດ້ຖ່າຍໄວ້ເນາະ ບ່ອນທີ່ເຮົາເຮັດກິນເນາະ ເຮົາເຮັດກິນກໍຄືຈະເປັນຊີ້ນໝູ. ອັນນີ້ກໍຄືບ່ອນທີ່ເຂົາລວກໄກ່ນະ ໃຫ້ເຂີຍກິນ. ອັນນີ້ກໍຄືຈະເປັນນາງຕູນເນາະ ທີ່ເມືອເອົາຜົວຢູ່ນີ້ແຫຼະ ຜູ້ຈັບໄກ່. ອັນນີ້ບໍ່ແມ່ນເດີ ອັນນີ້ຄືນາງຕູນນີ້ ຜູ້ນີ້ແຫຼະ ຜູ້ນີ້ແຫຼະ ນະທຸກຄົນນະ. ອັນນີ້ກໍຄືຈະເປັນອາຂອງຂ້າພະເຈົ້າເອງເນາະ ທີ່ຢືນເວົ້າກັນເນາະ ອາຂ້າພະເຈົ້າເອງນະທຸກຄົນ. ອັນນີ້ກໍຄືຈະເປັນທາງເຂົາເດີ ອັນນີ້ເດີ ພີ່ນ້ອງທາງເຂົາເດີທຸກຄົນເດີ ອັນນີ້ເນາະ. ອັນນີ້ໃນບັນຍາກາດໝູ່ບ້ານກໍອ້ອມຮອບດ້ວຍພູເຂົາເນາະ ເປັນບັນຍາກາດທີ່ໜາວໆແດ່ທຸກຄົນ ຊິໜາວໆແດ່ທຸກຄົນນະ. ມັນກໍເປັນບັນຍາກາດທີ່ດີນະ ໃນໝູ່ບ້ານຂອງເຂົານີ້ກໍຄືຈະມີພູສູງເນາະ ພູສູງອ້ອມຮອບໃນໝູ່ບ້ານ ແລະມັນກໍຈະເປັນອາກາດໜາວຫຼາຍກວ່າອາກາດຮ້ອນເດີທຸກຄົນເດີ ເພາະວ່າມັນຕິດຊາຍແດນຫວຽດນາມເນາະ ມັນໃກ້ກັບຫວຽດນາມນະ ມັນໃກ້ກັບຫວຽດນາມ ມັນກໍຈະເປັນອີກບ້ານໜຶ່ງເນາະ ທີ່ເປັນບ້ານລຶກລັບ ເພາະວ່າມັນຍາກເສັ້ນທາງນະ ມັນເປັນເຂດນອກວ່າຊັ້ນຊະ ມັນເປັນເຂດນອກ ບໍ່ມີເພິ່ນ ບໍ່ມີໃຜເຂົ້າມາເດີທຸກຄົນ. ແຕ່ວ່າໃນໝູ່ບ້ານຂອງເຂົາກໍຈະມີໂຮງຮຽນຄືກັນເດີທຸກຄົນເດີ ຈະມີໂຮງຮຽນຄືກັນ ມີການຮຽນການສອນຄືກັນ ແຕ່ມັນບໍ່ມີ ມັນຕິດທາງຍ່າງຄືກັນ ແຕ່ວ່າມັນບໍ່ສາມາດ ທີ່ເຂົາເຈົ້າຍັງບໍ່ທັນຕິດຕັ້ງໄຟເນາະ ແຕ່ວ່າໃນໝູ່ບ້ານນີ້ຫາ ເສັ້ນທາງໃຫຍ່ກໍຄືປະມານ 10 ປາຍກວ່າຫຼັກເນາະ ນະທຸກຄົນ. ອັນນີ້ກໍຄືທີມງານເນາະ ທີ່ເຂົາເຈົ້າພັກຜ່ອນ ຮອດແລ້ວກໍພັກຜ່ອນກ່ອນ ລໍຖ້າເຈົ້າຂອງເຂົ້າມາເນາະ ລໍຖ້າເຈົ້າຂອງນະ. ຫຼັງຈາກນັ້ນເຮົາຈຶ່ງຈະຂຶ້ນເຮືອນນະ ລໍຖ້າເຈົ້າຂອງກ່ອນ. ອັນນີ້ກໍຄືເຖົ້າແກ່ທາງບ້ານຂ້າພະເຈົ້າເອງ ເຖົ້າແກ່ຂອງຂ້າພະເຈົ້າເອງນີ້. ອັນນີ້ກໍຄືທີມງານ ອັນນີ້ກໍຄືລົດໃຫຍ່ຮອດແລ້ວ ລົດໃຫຍ່ຮອດແລ້ວ ທີມງານທີ່ໄປກິນດອງ. ອັນນີ້ກໍຄືຈະເປັນພີ່ອ້າຍເນາະ ທີ່ວ່າໄປກິນດອງນຳກັນ ລົດເພິ່ນນະ ຢືມລົດເພິ່ນເນາະ. ເຖົ້າແກ່ກໍຍັງບໍ່ທັນຂຶ້ນນະ. ອັນນີ້ຄືບັນຍາກາດອ້ອມຮອບເນາະ ໂອ້ ບອກເລີຍວ່າໃນນີ້ກໍຄື ອັນນີ້ກໍຄືຈະເປັນອ່າວເນາະ ອ່າວນະ. ພຸ້ນກໍຈະເພີລົດເນາະ ພຸ້ນກໍຈະເພີລົດເດີທຸກຄົນເດີ ຈະເພີລົດໃນການທີ່ຂັບເຄື່ອນ ໄປ ພາທີມງານໄປເນາະທຸກຄົນເນາະ. ບັນຍາກາດກໍປະມານນີ້ນະທຸກຄົນ ໃຫ້ທຸກຄົນເບິ່ງເນາະ ໄດ້ເບິ່ງໄດ້ຊົມໄປນຳກັນ. ອັນນີ້ກໍຄືບ່ອນທີ່ເຂົາເຈົ້າຕົ້ມໄກ່ເນາະ. ໂອ້ໂຫ ອັນນີ້ກໍຄືຈະເປັນຍາຫານເນາະ ແມ່ຂອງນາງຕົ້ນນະ ທີ່ເອົາຜົວຢູ່ນີ້. ແມ່ຂອງນາງຕົ້ນທີ່ຈັບສາດຫວ່າງກີ້ນີ້ເນາະ. ອັນນີ້ກໍຄືຈະເປັນແມ່ຮ້ານເນາະ ແມ່ຮ້ານທີ່ເປັນລູກສະໃພ້ຂອງຍາຫານນັ້ນເອງເນາະທຸກຄົນເນາະ. ນີ້ຄືຮອດແລ້ວ. ບັນຍາກາດກໍຄ່ອນຂ້າງວ່າດີນະທຸກຄົນ ຄ່ອນຂ້າງວ່າດີ. ອັນນີ້ກໍຄືຈະເປັນສະໝຸດເນາະທຸກຄົນເນາະ. ເຮົາກຳລັງພັກຜ່ອນ. ດຽວເຮົາມາເບິ່ງເນາະ ເຮົາມາເບິ່ງໃນບັນຍາກາດໃນພາຍໃນເຮືອນອີກຈັກໜ້ອຍເນາະ. ຕອນນີ້ກໍຄືເຮົາຖ່າຍບັນຍາກາດອ້ອມຮອບກ່ອນ ວ່າບັນຍາກາດນີ້ມັນມີໃຜແດ່ມາເນາະ. ກໍຄືທີມງານຂອງເຮົາຈະບໍ່ມີຫຼາຍເດີທຸກຄົນເດີ. ປະມານ 30 ປາຍເນາະ ສູງສຸດກໍ 30 ປາຍ ຖ້າບໍ່ກໍບໍ່ເຖິງເນາະ ປະມານ 20 ປາຍກວ່າຄົນທີ່ໄປກິນນະ ທີ່ໄປກິນດອງນີ້ກໍຄື 20 ປາຍກວ່າຄົນເນາະທຸກຄົນ. ແລະນີ້ກໍຄືຈະເປັນໃນການທີ່ເຮົາກຳລັງຈະໄປໃນເຮືອນເນາະ ກໍຄືເຮົາຈະຂຶ້ນເຮືອນນະ ເບິ່ງຮີດຄອງປະເພນີໃນເຮືອນເນາະ. ອັນນີ້ກໍຄືຜູ້ເປັນອ້າຍພາຂ້າພະເຈົ້າໄປ ລາວບອກວ່າໄປເບິ່ງໃນເຮືອນກ່ອນ ວ່າຈະເປັນແບບໃດລະຫວ່າງເຜົ່າປາກົກກັບເຜົ່າປາຕັງ. ນີ້ກໍຄືຈະມີການທຳພິທີເນາະ ແນວໃດນະ. ອັນນີ້ກໍຄືຈະເປັນໃນເຮືອນເນາະ. ໂອ້ ໃນເຮືອນກໍຈະມີສອງແກ້ວເຫຼົ້າເດີທຸກຄົນເດີ ສອງແກ້ວເຫຼົ້າເນາະ ສອງແກ້ວສາມແກ້ວພຸ້ນລະ ຕ້ອນຮັບເນາະ ຕ້ອນຮັບທຸກຄົນທີ່ມານະ. ບັນຍາກາດກໍຄືມັນຈະມືດໜ້ອຍໜຶ່ງທຸກຄົນ ວິວມັນຈະມືດໜ້ອຍໜຶ່ງທຸກຄົນ ເພາະວ່າໃນເຮືອນມັນບໍ່ມີໄຟເດ້ ເຂົາບໍ່ໄດ້ເປີດໄຟ. ໂທລະສັບຂອງຂ້າພະເຈົ້າກໍມັນຈະມີໝ່ອງມືດໝ່ອງແຈ້ງນະ ມັນຈະເປັນແບບນີ້ທຸກຄົນເດີ ເພາະວ່າເຮົາຖ່າຍມັນອຽງໄປອຽງມານະ. ອັນນີ້ກໍຄືທີມງານເນາະ ທີມງານທີ່ເຮົາເຂົ້າໃນເຮືອນເນາະ. ພໍ່ຂອງຂ້າພະເຈົ້າກໍຢູ່ກັບນາຍບ້ານນະ ຢູ່ກັບນາຍບ້ານຂອງເຂົານະ ຢູ່ໃນບ້ານຂອງເຂົາທຸກຄົນ. ນີ້ແຫຼະ ເຂົາບອກວ່າໃນແຕ່ລະທ້ອງຖິ່ນເນາະ ມັນແຕກຕ່າງກັນນະທຸກຄົນ ມັນແຕກຕ່າງກັນ. ບາງທ້ອງຖິ່ນມັນບໍ່ຄືກັນເດີທຸກຄົນເດີ. ໃນການທີ່ເຮົາຈະເຮັດພິທີພິທັນເນາະ ໃນການກິນດອງເນາະ ໃນແຕ່ລະບາງເຂດບາງທ້ອງຖິ່ນ ມັນກໍມີພິທີແຕ່ລະທ້ອງຖິ່ນເນາະ. ເຜົ່າປາກົກກໍເຊັ່ນດຽວກັນ ມັນແຕກຕ່າງຈາກເຜົ່າກະຕັງຫຼາຍເທົ່າຕົວເລີຍນະ. ອັນນີ້ກໍຄືກຳລັງກຽມເອົາຮີດຄອງເນາະ ຮີດຄອງ. ແຕ່ກ່ອນຈະກຽມຮີດຄອງກໍຄືເຂົາເຈົ້າອ້ວນກັນເລື່ອງເຫຼົ້າ. ທຸກຄັ້ງນີ້ກໍຄືຕ້ອງໃສ່ເຫຼົ້າເປັນຫຼັກເລີຍນະ. ທຸກຄັ້ງທີ່ມາເວົ້າກັນນີ້ກໍຄືເຫຼົ້າເປັນຫຼັກເລີຍ ມີການກິນເຫຼົ້າທຸກໆເທື່ອເນາະ ທີ່ວ່າເຮົາເຂົ້າມາເນາະ. ອັນນີ້ກໍຄືເຖົ້າແກ່ ທາງເຖົ້າແກ່ທາງບ້ານຂ້າພະເຈົ້າກໍລາຍງານເນາະ ລາຍງານຮີດຄອງສອງປະການເນາະ ຮີດຄອງປະເພນີນະ ວ່າມີຫຍັງແດ່. ນີ້ແຫຼະຄືເຮົາບອກເນາະ ເຂົາກໍລາຍງານມາ ແຕ່ມັນກໍບໍ່ແຈ້ງປານໃດເດີ. ທາງເຂົາກໍຈະມີໝໍ້ນະ ເຮົາຢາກໄດ້ໝໍ້ ກໍຄືຈະເປັນໝໍ້ ແລະກໍແຫ ແລະກໍມີດເນາະ ແລະກໍຖ້ວຍອີກ. ອັນນີ້ຄືທາງຝ່າຍຊາຍໃຫ້ຝ່າຍຍິງນະທຸກຄົນ. ສ່ວນທາງຝ່າຍຍິງກໍຄືຈະເປັນກະເຈາະ ແລະກໍສາດນະ. ພວກນີ້ກໍຄືຊຸມກັນເບິ່ງໂທລະສັບເດີທຸກຄົນ ເພາະວ່າໃນນີ້ກໍຄືມີສັນຍານ 4G ຢູ່. ເຖິງວ່າມັນຈະນອກ ແຕ່ມັນຕິດໃນຖະໜົນໃຫຍ່ເນາະ ມັນກໍສັນຍານຄ່ອນຂ້າງວ່າມັນຈະດີໜ້ອຍໜຶ່ງນະ. ແຕ່ມັນເປັນຂີດນອກຈາກທາງເນາະ ນອກຈາກທາງນະ ແຕ່ບໍ່ເຖິງຮອດຊົນນະບົດນະທຸກຄົນ ມັນເປັນນອກຈາກທາງຊື່ໆ ໄຟຍັງບໍ່ທັນເຂົ້າ. ແຕ່ກໍໄລຍະທາງໃນການທີ່ໄປມັນກໍຈະສະດວກໜ້ອຍໜຶ່ງ ແຕ່ມັນຍາກໃນລະຫວ່າງຝົນເນາະ. ຝົນຕົກນີ້ຄືເຮົາບໍ່ສາມາດຂ້າມຫ້ວຍໄດ້ ບໍ່ສາມາດຂ້າມຫ້ວຍໄດ້ນະທຸກຄົນ. ຈະເປັນຊີລະມັງຫ້ວຍຂອງເຂົານະ ຢູ່ນັ້ນນະທຸກຄົນ. ອັນນີ້ແຫຼະຄືບັນຍາກາດເນາະ ຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມນະ. ຫຼັງຈາກເບິ່ງໄດ້ ຫຼັງຈາກຊົມແລ້ວກໍຢ່າລືມເນາະ ຢ່າລືມຄອມເມັນວ່າໃນແຕ່ລະທ້ອງຖິ່ນມັນຄືກັນບໍ່ ມັນເປັນແບບໃດ. ທັງທຸກຄົນເດ ມີພິທີການໃນການກິນດອງແບບໃດ ກໍຊ່ວຍຄອມເມັນບອກແດ່ເດີທຸກຄົນເດີ. ເພື່ອຢາກຮູ້ວ່າແຕ່ລະທ້ອງຖິ່ນມັນມີການກິນດອງເປັນແບບໃດເນາະ. ທັງລາວລຸ່ມລາວເທິງ ເຜົ່າແຕ່ລະເຜົ່າ ແຕ່ລະຊົນເຜົ່າເນາະ ມີການກິນດອງແບບໃດ. ສ່ວນທັງເຜົ່າກະຕ່າງກັບເຜົ່າປະໂກະ ມັນເປັນແບບນີ້ນັ້ນເອງເດີທຸກຄົນເດີ.